ສາວບ້ານຕານຊຸມ ອ້າຍນີ້ຕົກຫຼຸມຮັກເຈົ້າ ຄືປາຄໍເຂົ້າ ຖືກຈັນໄປໃສບໍ່ໄດ້ ຍາມນັ່ງຫຼືນອນ ອາວອນຫ່ວງຫາອາໄລ ຄິດຮອດນ້ອງຫຼາຍ ໃຈມັນຮ້ອນຫຸມ. ສະບາຍດີ, ຕອນນີ້ກະຢູ່ທີ່ບ້ານຕານຊຸມເນາະ ມາຕິດຕາມຄູບາອາຈານທີ່ມາຊ່ວຍເຫຼືອເດັກນ້ອຍກຳພ້າສອງຄົນທີ່ບ້ານຕານຊຸມ. ເພິ່ນກະໄດ້ມາເຮັດເຮືອນ ຫຼືວ່າເຮັດຕູ້ນ້ອຍໃຫ້ເນາະ. ທາງຄູບາອາຈານເພິ່ນໄດ້ມີຄວາມເມດຕາ ມີທັງແມ່ທ້າວສາລີ ເຈົ້າຄັນຫາ ແດນແກ້ວອຸດອນ ໂຊຕິທຳໂມ ແລ້ວກະເຈ້ເຜີຍ 35 ເນາະ. ໂອ້ຍ ສາກ ສາກ ຂະໜາດສາກ. ອັນນີ້ກະເຈ້ເຜີຍເນາະ ເຈ້ໃຫຍ່ 35. ນິມົນເດີຂະນ້ອຍເດີ. ທີມງານພະອາຈານກັນຫາວັດປ່າພູຄໍ້ເດີນີ້ເດີ ມາຊ່ອຍເຫຼືອເດີນີ້ເດີ. ກາເຟແຊບມືດແລ້ວບໍ່? ມາຊ່ອຍເວົ້າ ມາຊ່ອຍເຫຼືອ ທີມງານວັດປ່າພູຄໍ້ ລູກສິດລູກຫາພະອາຈານກັນຫາ ມາຊ່ອຍຄົນທີ່ວ່າໄຮ້ຍາດອີ່ຫຍັງນະ ເພາະວ່າລູກກຳພ້າພໍ່ແມ່ຍັງເບິດຂະນ້ອຍ ຢູ່ບ້ານຕານຊຸມ. ພໍ່ແມ່ຍັງເບິດ. ໂດຍ ພໍ່ແມ່ຢູ່ກຸງເທບ ແຕ່ລູກກໍຍັງ ບໍ່ມີເຮືອນຢູ່ ແລ້ວກໍມາ ກັນ ທຸກຄືນທຸກວັນ ອ້າຍນັ້ນສຸດແສນອາວອນ ຜູ້ສາວບ້ານຕານຊຸມ ອ້າຍນີ້ກຸ້ມໃຈຂະໜາດ ນ້ອງຢ່າຕັດຂາດ ຮັກອ້າຍຢ່າໄດ້ຕັດຮອນ ຮອດເດືອນ 12 ຈັກຂໍແຕ່ງດອງງາມງອນ ຢ່າໃຫ້ອ້າຍນອນຝັນເກີເດີ ສາວບ້ານຕານຊຸມ. ຢ່າລືມເດີ ປີເອົາບຸນພະເວດ ສຽງຍາຄູເທດ ເຊີນພະເວດເຂົ້າເມືອງປີນັ້ນ ນ້ອງບອກຮັກອ້າຍ ຢູ່ຄັນແທ້ໜາຮູ້ກັນ ທຸກຄືນທຸກວັນ ອ້າຍນັ້ນສຸດແສນອາວອນ ຜູ້ສາວບ້ານຕານຊຸມ ອ້າຍນີ້ກຸ້ມໃຈຂະໜາດ ນ້ອງ